ຄັນຂໍໄດ້ຢາກໃຫ້ຫຍັງ ມີຫຍັງຢູ່ໃນນີ້ ຢູ່ໃນຖົງ? ລອງຂໍຢ່າງໜຶ່ງ. ຄັນຂໍອີ່ຫຍັງກໍໄດ້ ອີ່ຫຍັງກໍໄດ້. ລົດຟອດພຸ້ນນະ. ໂອ້ ມີຊອງ ມີຊອງ ມີຫຍັງຢູ່ໃນຫັ້ນ? ຂະໜົມ. ໂອ້ຍເນາະ ເຮັດຫຼອກກໍເປັນບາດນີ້. ຂະໜົມ ຫັ້ນເດ້. ເອັດ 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 ເອົ້າ ຄືຈຶ້ງ. ວ້າຍ ຢາ ຢາ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ຊ່ວງບັນຍາກາດຕອນພະອາທິດກຳລັງຕົກດິນ ບັນຍາກາດຊ່ວງແລງໆເນາະ ອາກາດດີເຫຼືອເກີນ. ບ່າວລີກຳລັງເຂົ້າມາຫານ້ອງຊ້າເພິ່ນກ່ອນ ນ້ອງຊ້າ ນ້ອງຊ້າ ທີ່ນ້ອງເພິ່ນນັ່ງຂາຍເຄື່ອງຂາຍຂອງຜູ້ດຽວຫັ້ນແຫຼະ ແຕ່ລະມື້ຫັ້ນແຫຼະ ທີ່ບ່າວລີມາຂາຍມາຖ່າຍຫັ້ນນະ ແລ້ວກະເຫັນພີ່ນ້ອງເນາະ. ແລ້ວກະມື້ນີ້ບ່າວລີຊິເອົາເງິນມາເຊີໄພຣສ໌ເພິ່ນກ່ອນເນາະພີ່ນ້ອງເນາະ. ພໍດີບ່າວລີໄດ້ຮັບຂ່າວດີຈາກຜູ້ໃຫຍ່ໃຈບຸນ ຫຼືວ່າຜູ້ໃຫຍ່ໃຈດີທ່ານໜຶ່ງ ອ້າຍໃຈດີທ່ານໜຶ່ງ ເພິ່ນຝາກເງິນຈຳນວນໜຶ່ງໃຫ້ບ່າວລີມາໃຫ້ນ້ອງຊ້າ. ບ່າວລີຊ່ອນໄວ້ໃນນີ້ແຫຼະ ຊ່ອນໄວ້ໃນກະເປົານີ້. ເງິນ 2,200,000 ກີບ ຫຼືວ່າເປັນເງິນ 100 ໂດລາ ທີ່ເພິ່ນຝາກມາໃຫ້. ເພິ່ນເຫັນນ້ອງຊ້າແລ້ວເພິ່ນກະບາບ ອ້າຍໃຈດີເພິ່ນຢູ່ຕ່າງປະເທດວ່າຊັ້ນດອກເນາະພີ່ນ້ອງເນາະ. ບ່າວລີກະນຳເງິນມາເຊີໄພຣສ໌ໃຫ້ນ້ອງເພິ່ນກ່ອນ. ເພິ່ນກະເປັນຄົນໜຶ່ງທີ່ເປັນຄົນດຸຄົນໝັ່ນໃນນີ້ແຫຼະ ເຮືອນຊານນ້ອງເພິ່ນນີ້ ເຮັດຍັງບໍ່ທັນແລ້ວ. ແລະລ່າສຸດນີ້ເຫັນນ້ອງພັດໄຊເອົາເງິນມາໃຫ້ ມາເຊີໄພຣສ໌ ຕຽມຊິເຮັດເຮືອນໃໝ່ວ່າຊັ້ນເນາະ. ເອົາເງິນຄືວ່າ 21 ລ້ານນີ້ແຫຼະມາເຊີໄພຣສ໌. ກະເປັນຄົນດຽວກັນທີ່ບ່າວລີເວົ້າໄວ້ມື້ຄືນນີ້. ບ່າວລີກະວ່າ ບ່າວລີກະບອກວ່າບ່າວລີມີເຊີໄພຣສ໌ຄືກັນ ດຽວຊິເຊີໄພຣສ໌ ແຕ່ວ່າມາຖືກຄົນດຽວກັນ ບັງເອີນອີ່ຫຼີ ເຊີໄພຣສ໌ນ້ອງຊ້າ ເຊີນຳກັນ. ແຕ່ວ່າຂອງນ້ອງພັດໄຊນະ 1000 ດອນ ບ່າວລີນະ 100 ດອນ. ແຕ່ບ່າວລີຊິມອບໃຫ້ເລີຍ ແຕ່ວ່າຂອງພັດໄຊນະຄືຊິເກັບໄວ້ເຮັດເຮືອນ ສ້ອມແຊມເຮືອນໃຫ້ນ້ອງເພິ່ນນັ້ນແຫຼະ. ກະໂອ້ຍ ດີໃຈນຳຫຼາຍໆ ນ້ອງເພິ່ນກະ ນີ້ແຫຼະ ເພິ່ນນັ່ງຂາຍຢູ່ນີ້ແຫຼະພີ່ນ້ອງເອີຍນີ້. ຊ່ວງປະມານນີ້ກະຊິມີຢູ່ຄົນຂາຍ ແຕ່ວ່າຄ່ຳໄປບາດນີ້ເຂົາເຈົ້າກະເກັບ ແລ້ວກະບ່າວລີມາ ມັນຄ່ຳກວ່ານີ້ເດ້ ເຂົາເຈົ້າເມືອໄປແລ້ວ ເຫຼືອແຕ່ນ້ອງຊ້າຊີ້ນະ ແຕ່ເກົ່າຫັ້ນນະ. ໄປ ດຽວໄປຫານ້ອງເພິ່ນ ດຽວໄປເຊີໄພຣສ໌ນ້ອງເພິ່ນນຳກັນ. ແລງໆແລ້ວເດ້ນີ້ກະໄດ້ພີ່ນ້ອງເອີຍ. ບ່າວລີເດີນທາງຄົນດຽວດຽວດາຍ ມື້ນີ້ກະໄດ້ເນາະພີ່ນ້ອງເນາະ. ໄປໆ ພີ່ນ້ອງເອີຍເນາະ. ບັນຍາກາດດີເຫຼືອເກີນ ກຳລັງຊິຄ່ຳເດ້ນີ້. ສະບາຍດີລະ. ບໍ່ມີແນວຂາຍບໍ່ມື້ນີ້? ຂາຍກິໂລ ຂາຍເບິດແລ້ວ. ເບິດແລ້ວ? ຄືເຫັນຂາຍຫຍັງ ໝາກຫຍັງ ອັນຄືອ້າຍຊື້ມື້ນະ ນຳມື້ນະ? ໝາກອິນທີ. ໃຜມາຊື້ນຳ? ລືມຊື່. ເອີ ບໍ່ ຄືໄດ້ເງິນກ້ອນໃຫຍ່ໜຶ່ງບໍ່? ເອີ ພິລຶກແທ້. ມາປັນກັນດີກວ່າ. ເພິ່ນເອົາຄືນຄືເກົ່າບໍ່? ຫຼຸດ. ໂອ້ຍເນາະ. ເພິ່ນເອົາເງິນມາໃຫ້ ຫຼືແບບໃດ? ເຫັນເພິ່ນເວົ້າແນວໃດລະ? ເພິ່ນວ່າແນວໃດ? ວ່າເອົາເງິນມາເຊີໄພຣສ໌ ແລ້ວເພິ່ນຊິໄປຊື້ອັນປູນມາໃຫ້. ຊື້ປູນ? ຊື້ແຕ່ປູນນະ? ບໍ່ຮູ້ ຊື້ເບິດ. ເພິ່ນຊິເຮັດຫຍັງໃຫ້? ເອົາ ເວົ້າງ່າຍໆ ເພິ່ນຊິເຮັດຫຍັງໃຫ້? ເພິ່ນຊິເຮັດເຮືອນ. ເພິ່ນຊິເຮັດເຮືອນໃຫ້ເຈົ້າ. ໂອ້ ຄັກແລ້ວ ເຮັດເຮືອນນີ້ ເຮັດເຮືອນໃໝ່ນີ້ເລີຍ. ໂອ້ ຄັກແລ້ວ ພີ່ນ້ອງເອີຍເນາະ. ນ້ອງພັດໄຊ ພີ່ນ້ອງ ນ້ອງພັດໄຊກັບນ້ອງເບວ ເພິ່ນມາກັບຜູ້ສາວເພິ່ນຫັ້ນລະຫວາ? ໂດຍ ມາກັບຜູ້ຍິງຫັ້ນລະຫວາ? ເທົ່າໃດເພິ່ນເອົາເງິນມາໃຫ້? 20 ຄືໄດ້ຍິນວ່າ 20 ນີ້ແຫຼະ. ຊາວເທົ່າໃດ? ບໍ່ຮູ້ ຊາວເທົ່າໃດ. ຄວາມຈຳສັ້ນອີ່ຫຼີນ້ອງລະ. ຈື່ບໍ່ໄດ້. ຮະ? ຈື່ບໍ່ໄດ້. ເອີ ຈື່ອ້າຍຢູ່ ຈື່ອ້າຍຢູ່ບໍ່ນີ້ຕອນນີ້? ໂດຍ. ໂຢ ຄືວ່າບໍ່ຈື່ ພິລຶກພິລືຊະເນາະ. ເອີ ອັນນີ້ເປັນເຮືອນນ້ອງເພິ່ນເດ້ພີ່ນ້ອງເອີຍ. ນີ້ ຢ້ານວ່າພີ່ນ້ອງບໍ່ທັນຮູ້ຈັກ. ອັນນີ້ເສົາຫຍັງຊະອັນນີ້ລະ? ເສົາຊິອອກມາຕັ້ງແບບໂຊເສົາ ແບບຊິເຮັດອັນອອກມາແບບນັ້ນ. ຮະ? ເຮັດແບບນັ້ນບໍ່? ແບບນັ້ນບໍ່? ໂດຍ. ອໍ ເຮືອນນະຊິເຮັດແບບຫຼັງໂຕນີ້ ໂຕນີ້ ແຕ່ວ່າຊົງອ້າຍວ່າມັນບໍ່ແມ່ນລະນະ ຊົງມັນຄື ໄດ້ອອກໄປແບບນີ້ ບໍ່ແນ່ໃຈ. ເບິ່ງກ່ອນເດີ ມັນຕ້ອງອອກມາພີ້ແມ່ນບໍ່? ໂດຍ. ມັນຊິບໍ່ບັງເຮືອນໂຕນີ້ບໍ່ເຮີ້ຍ? ມັນຊິບໍ່ບັງໂຕນີ້ບໍ່? ຄວາມໝາຍນ້ອງເພິ່ນຊິເຮັດແຊັກອອກແບບນັ້ນເດ້ພີ່ນ້ອງ ແມ່ນບໍ່? ນີ້ແບບເຮືອນຫຼັງນີ້ນະ ແຕ່ວ່າເຮືອນພັດມັນຫັນໜ້າມາພີ້ເດ້ ມັນບໍ່ໄດ້ຫັນໜ້າອອກມາທາງ ຈິງໆ ມັນຕ້ອງຫັນໜ້າອອກມາທາງ ມັນຈຶ່ງຄັກເນາະ. ເພິ່ນເຮັດໄປແບບໃດໄດ້ງົງເດ້. ເພິ່ນເຮັດເອງ ເພິ່ນເຮັດຜິດ ເພິ່ນຕັ້ງເສົາ. ແມ່ນບໍ່? ໂດຍ. ອ້າຍວ່າມັນກະຜິດໜ້ອຍໜຶ່ງ. ຂະໜາດໃສ່ປະຕູນະ ກໍໃສ່ຜິດທາງໂຕນັ້ນ. ໃຜເຮັດລະ? ພໍ່. ຢ່າດອກ ພໍ່ເຈົ້າເອງ. ອັນນີ້ເປັນຄວາມຝັນຂອງນ້ອງຫຼ້າເພິ່ນ ເບົາລີເຄີຍເວົ້າໄປຫຼາຍໆເທື່ອລະ ຕັ້ງແຕ່ຫຼາຍເດືອນກ່ອນກໍເຄີຍມາ ແຕ່ວ່າມັນກໍບໍ່ມີຜູ້ໃຫຍ່ຜູ້ທາງໃດຊ່ອຍນ້ອງເພິ່ນ ແລ້ວເຮົາກໍງຽບໆໄປເລີຍ. ແລ້ວບັດນີ້ແຫຼະ ເບົາລີມາຖ່າຍຄລິບນ້ອງເພິ່ນຕື່ມອີກ ລ່າສຸດມື້ກ່ອນໆຫັ້ນແຫຼະ ມີທາງນ້ອງພັດໄຊ ຜູ້ໃຫຍ່ທາງນ້ອງພັດໄຊເພິ່ນເຫັນ ແລ້ວເພິ່ນກໍເລີຍວ່າຊິຕຽມສ້ອມແຊມເຮືອນໃຫ້ນ້ອງຫຼ້າເພິ່ນ ນ້ອງຊ້າເພິ່ນນີ້ ພີ່ນ້ອງເອີຍເນາະ. ຊ້າກໍຊ້າສົມຊື່ອີ່ຫຼີໃດ໋ ຄິດຈົນບັງເຫິງກໍຍັງບໍ່ອອກຢູ່ຫັ້ນນະ. ເທົ່າໃດ ສະຫຼຸບເທົ່າໃດເງິນ? ໂອ້ ໂອ້ ເມື່ອຍເດ້. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບຫຍັງມື້ນີ້? ແກງໜໍ່ໄມ້. ໃຄໄດ້ ຍັງຈື່ຢູ່ເດ້. ນ້ອງກໍເປັນຄົນຊື່ໆເດ້ພີ່ນ້ອງ ຕົງໄປຕົງມາ. ໄດ້ຈັກພັນຂາຍຈິລໍມື້ນີ້? ມື້ນີ້ໄດ້ 20 ພັນ. ໄດ້ 20 ພັນ. ໂດຍ ຄືໄດ້ໜ້ອຍແທ້? ໄດ້ 50 ປາຍໂຕ. 20 ພັນ ປະມານ 30 ບາດນີ້ແຫຼະ ປະມານນີ້. ປະມານນັ້ນເນາະ. ເຈົ້າໄປຂຸດເອງ? ໂດຍ. ແລ້ວກໍໝາກອັນນັ້ນໄດ້ເທົ່າໃດ ໝາກຕົວນະ? ໝາກຕົວນະ? ໝາກອັນນັ້ນໄດ້ 20 ພັນ. ໝາກອັນນັ້ນກໍໄດ້ 20 ພັນຄືກັນ? ໂດຍ. ຄືເຫັນສອງມັດບໍ່ ອ້າຍເຫັນນະ? ສີ່ ສີ່ມັດ. ໂດຍ. ມັດລະ 5,000. ໂດຍ. ໂອ້ ເບິດແລ້ວບັດນີ້. ຕາຍຄັກ. ພາຍ່າງເບິ່ງນີ້ໜ້ອຍໜຶ່ງດູ. ອັນນີ້ເປັນເຮືອນຂອງນ້ອງເພິ່ນນະນີ້. ໃຊ່ ອັນຢູ່ແຈຮົ້ວນີ້ເນາະລະ? ໂດຍ. ເປັນເຮືອນນ້ອງຫຼ້າເພິ່ນ. ເພງກໍດັງເຂົ້າດັງເຂົ້າບາດນີ້ ໄມ້ຈົນຊິດອກເບິດເລີຍ. ໄປ ພີ່ນ້ອງເອີຍ ປະມານນີ້ແຫຼະ. ເຂົາເຈົ້າກໍເປີດເພງອີກຢູ່ໃນເຮືອນນີ້ກໍໄດ້ ທຶມໆຢູ່. ແຕ່ວ່າອັນນີ້ນີ້ຍັງໄດ້ຢູ່ບໍ່ນີ້ລະ? ໂດຍ. ບລັອກແບັກເຮົານີ້? ໂດຍ ໂຕໄດ້. ບໍ່ແທ້. ໂຕໄດ້ໂຕບໍ່ແມ່ນບໍ່ເນາະ? ໂດຍ. ລອງວັດເບິ່ງດູ. ເຮັດຈັ່ງໃດ? ເອົາຫົວໂລນເບິ່ງ. ເອົ້າ ມັນຍັງແຂງຢູ່ບໍ່? ຊຸມນີ້ໄດ້ບໍ່ນີ້? ນີ້ ໜ້າຈະໄດ້ຢູ່ຕິ ອ້າຍວ່າເນາະ. ຍັງແຂງຢູ່. ຈັກປີແລ້ວເນາະ? ມັນກໍ ຮະ? 5 ປີແລ້ວ. 4-5 ປີແລ້ວ. ໂອ້ ຕິດໂຕ ໂພດໂພແດ່ນີ້ເນາະ. 4-5 ປີໄດ້ຢູ່ດອກພີ່ນ້ອງເອີຍເນາະ. ແຂງຢູ່ ແຕ່ວ່າຄັນໂຕນີ້ແຫຼະ ຮ້ອຍຢູ່ນີ້ ນີ້ ໂຕລຸ່ມນີ້ ໄອ້ດິນຈີ່ ແຕ່ວ່າໂຕເທິງນີ້ດິນບລັອກ ແລ້ວກໍແອວມັນ. ໃຜຊິມາເຮັດ ຄຸຍກັນຄັກແນ່ລະບໍ່? ໄດ້ຊ່າງມາແຕ່ໃສ? ໂດຍ ນ້າບ່າວ. ຮະ? ນ້າບ່າວ. ນ້າບ່າວເຈົ້າເອງ? ໂດຍ. ເພິ່ນເອົາເທົ່າໃດ ຄ່າຊົງຄ່າຊ່າງ? ເທົ່າໃດກໍບໍ່ຮູ້. ວ່າເນາະ ຄວາມຈຳເພິ່ນ ບໍ່ຈື່ແທ້. ໂດຍ. ໂອເຄ ອັນນີ້ຄືວ່າ 10 ລ້ານນີ້ແຫຼະ. ພີ່ນ້ອງເຈົ້າເອງແມ່ນບໍ່? ໂດຍ. ນ້ອງຂອງພໍ່. ນ້ອງຂອງພໍ່ເຈົ້າ. ໂດຍ. ກໍດີແຫຼະ ຕ່າງຊ່ອຍກັນຊັ້ນນະ. ໄປ ຂຶ້ນໄປເທິງໜ້ອຍໜຶ່ງໄປ ອ້າຍຂໍຂຶ້ນໄປເບິ່ງແດ່ ຢາກເຫັນ. ຄືວ່າເຫັນແມ່ເຫັນຫຍັງເຈົ້າມານຳແມ່ນບໍ່? ໂດຍ. ແລ້ວເພິ່ນອອກໄປນາຕໍ່? ໂດຍ. ພີ່ນ້ອງເຮັດຫຍັງອັນນີ້? ຄືຫຍັງອັນນີ້? ມັນເປີດໄຟໄດ້. ມັນໄດ້ເທົ່ານີ້. ຕົວນີ້ເດ້ ນີ້ເປີດໄດ້ບໍ່ນີ້? ບໍ່ໄດ້ ມັນ ຂາດລະ. ໂດຍ. ແຕ່ວ່າມັນກໍຍັງໂອເຄຢູ່ຕິນີ້ເນາະ. ອັນນີ້ເຮັດຫຍັງນີ້ເນາະ? ເພິ່ນກໍ່ອອກມາ. ມັນຄືເປັນອ່າງເປັນຫຍັງໄປແບບນີ້? ດິນບໍ່ພໍ. ຮະ? ດິນບໍ່ພໍ. ດິນບໍ່ພໍ? ໂດຍ. ດິນບໍ່ພໍແບບໃດ? ບໍ່ຮູ້. ແຕ່ວ່າກໍບໍ່ໄດ້ໃຫຍ່ດອກ ເຮືອນນ້ອງເພິ່ນກໍໄດ້. ແຕ່ວ່າດິນອີ່ຫຍັງນີ້ກໍເອົາຂຶ້ນເບິດແລ້ວ ຖົມເບິດແລ້ວນີ້. ນີ້ເຮືອນເດີມນ້ອງເພິ່ນນະຢູ່ນີ້ເດ້ ພີ່ນ້ອງ ຢູ່ນີ້. ມີໝາກຫຸ່ງເຕັມຢູ່ ສະປລາບຢູ່. ຈັກລາວຊິເຮັດໄປແບບໃດ ບ່າວລີກໍຍັງງົງຢູ່ນີ້. ວົງກົບຕັ້ງຢູ່ນີ້ ນັ້ນຢູ່ພຸ້ນ. ອັນນີ້ແມ່ລາວ ພໍ່ລາວເຮັດຜິດ ແຕ່ວ່າລາວຊິມາໃສ່ໝ່ອງນີ້. ເພິ່ນຊິຍ້າຍໃໝ່? ໂດຍ. ກໍສຸດແລ້ວແຕ່ເພິ່ນເລາະຊັ້ນນະ ຄັນວ່າກໍໄດ້. ໄປ ຂຶ້ນທາງເຮືອນໄປ. ບັນຍາກາດຍາມຄ່ຳມືດພີ່ນ້ອງເນາະ. ໄປ ຊ່ວງແລງໆ ເຮືອນນ້ອງມັນບໍ່ໄດ້ໃຫຍ່ເດ້ ແຕ່ວ່າວົງກົບວົງຫຍັງກໍມີແລ້ວ ບ່າວລີຖາມມື້ນີ້. ວົງກົບເພິ່ນກໍມີ ມີວົງກົບມີຫຍັງຂ້າງໃນເດ້ ວົງກົບເກົ່າ. ກໍສະແດງວ່າບໍ່ໄດ້ຊື້ຫຍັງຫຼາຍນະ ຄວາມໝາຍວ່າ ເຮືອນນ້ອງເພິ່ນນີ້ກໍ ໂອເຄ ເປີດໄດ້ບໍ່? ມີບໍ່ໄຟຢູ່ນີ້? ໂດຍ ມີ. ມັນນ້ຳອັ່ງເບິດລະ ເຮືອນນ້ອງເພິ່ນກໍ ນີ້ແຫຼະໝ່ອງລາວຢູ່. ນີ້ພີ່ນ້ອງເອີຍເນາະ ສະພາບການເປັນຢູ່. ໄຄແນ່ ແຈ້ງນີ້. ທຸບ ພັດລົມເດ້ເຮີ້ຍ ມີຢູ່ບໍ່? ໄປເອົາມາດີເດ້ເພິ່ນກະ ເບິ່ງ ເອົາມາເບິ່ງ. ໝ່ອງນອນຜູ້ສາວໄດ໋ນີ້ ພີ່ນ້ອງເອີຍເນາະ. ໂອ້ ຜູ້ບ່າວລອຍຂຶ້ນມາງ່າຍໆເລີຍ. ໜ້ອຍຄືຄົນຄັກເດ້ ພັດລົມກະ. ໂອ້ຍ ຜູ້ ສາຍນຳກັນນະ ເຈົ້າກໍເຢັນນຳກັນກໍ ໂອເຄ ເຈົ້ານັ່ງລົງເບິ່ງດູ ນັ່ງຢູ່ນີ້ກໍໄດ້. ໂອເຄ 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 ແຈ້ງພີ່ນ້ອງ. ອ້າຍມີແນວມາໃຫ້. ສ່ຳນະ ເອົ້າ ເຫັນວ່າກະ ໂອເຄ ໄດ້ລະ ໄດ້ລະ. ໄປ ອ້າຍຊິເວົ້ານຳ ມີແນວມາໃຫ້ໜ້ອຍໜຶ່ງ ໜ້ອຍໜຶ່ງ. ຢູ່ໃນນີ້ແຫຼະ. ຄັນຂໍໄດ້ ຢາກໃຫ້ຫຍັງ ມີຫຍັງຢູ່ໃນນີ້ ຢູ່ໃນຖົງ? ລອງຂໍຢ່າງໜຶ່ງ. ຄັນຂໍຫຍັງກໍໄດ້ ຫຍັງກໍໄດ້ຫັ້ນນະ. ເຈົ້າຢາກໃຫ້ມີຫຍັງຢູ່ໃນນີ້? ຄັນເສກໄດ້ຫັ້ນນະ. ບໍ່ຮູ້ຈັກ. ບໍ່ ຄວາມໝາຍໃຈເຈົ້າຢາກໄດ້ຫັ້ນນະລະ. ເຈົ້າເສກຢາກໃຫ້ມັນຢູ່ໃນນີ້ຫັ້ນນະ. ຄົນເປັນແຮງຊື່ໆຊ່ຳເນາະ. ພີ່ນ້ອງເອີຍ ແບບວ່າ ມີຫຍັງກໍເອົາເນາະ ແມ່ນບໍ່? ໂດຍ. ໃຫ້ທາຍ ຄິດວ່າເປັນຫຍັງ? ບໍ່ຮູ້. ເງິນ. ເງິນ. ຄັກແນ່. ບໍ່ແນ່ໃຈ. ທາຍຖືກບໍ່ໃຫ້ເດ້. ທາຍຜິດ ທາຍຜິດ ທາຍຜິດບໍ່ໃຫ້. ອ້າຍກໍເລີນຳເຈົ້າເດ້ນີ້. ເອົາເບິ່ງ ເອົາເບິ່ງ ເອົາ ເຊີໄພນີ້ແບບງ່າຍໆເລີຍເດ້ນີ້ ພີ່ນ້ອງເນາະ. ຂະໜົມຕິ ເບິ່ງຫາ ເບິ່ງຫາ ເບິ່ງມາກ່ອນ ແມ່ນຫຍັງນະ? ເບິ່ງ ເບິ່ງໃຫ້ເບິ່ງ. ໂອ້ ເບິ່ງຮູບຫຍັງ ເບິ່ງຫາ ເບິ່ງເອົາ ເບິ່ງກ່ອນ ຫັນໜ້າມາເບິ່ງ. ລົດຟອດພຸ້ນນະ. ໂອ້ ມີຊອງ ມີຊອງ ມີຫຍັງຢູ່ໃນຫັ້ນ? ຂະໜົມ. ໂອ້ຍເນາະ ເຮັດຫຼອກກໍເປັນບາດນີ້. ຂະໜົມ ຫັ້ນເດ້. ເອັດ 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 ເອັດ. ເອົ້າ ຄືຈຶ້ງ. ວ້າຍ ຢາ ຢາ. ເຮີ້ຍ ຄືທາຍແມ່ນແທ້. ນັບເບິ່ງດູ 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 ນັບເບິ່ງດູ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 18 19 20. 20. ເອົາມືສັ່ນ ຢ່າສັ່ນກໍເທົ່າໃດ? 2,200,000. 2,200,000. ອາຢາ ເອົາບໍ່? ເອົາເບິ່ງກ່ອນ ມີຫຍັງຢູ່ໃນຫັ້ນອີກ? ມີຫຍັງຢູ່ໃນຫັ້ນ? ໂທລະສັບ. ໂອ້ ໂທລະສັບອ້າຍມັນຫຼົ່ນລົງ. ບໍ່ແມ່ນ. ໂອ້ຍ ຕະຫຼົກນ້ອງຊາ. ເອົາບໍ່ແຫຼະ ເອົາບໍ່ແຫຼະ? ມີແນວຢາກຊື້ຢູ່ບໍ່ລະ? ຢາກຊື້ຫຍັງ? ຢາກໄດ້ຫຍັງ? ເຮືອນກໍເພິ່ນຊິເຮັດໃຫ້ແຫຼະ. ບໍ່ເອົາກໍຢ່າ ເອົາຂະໜົມກໍພໍລະ ໄວ້ສູ່ນ້ອງກິນ. ໄດ້ ໄດ້. ອ້າຍເພິ່ນຝາກເງິນມາໃຫ້ ເຮັດຫຍອກເຈົ້າຊື່ໆດອກ. ອ້າຍເພິ່ນຝາກເງິນມາໃຫ້ 2,200,000 ເດີ. ໂດຍ ເພິ່ນວ່າຝາກມາໃຫ້ເຈົ້າ ແຕ່ວ່າອ້າຍກໍບໍ່ໄດ້ຊື້ຫຍັງມາໃຫ້ເລີຍ ເອົາເງິນມາໃຫ້ຫຼອນໆເລີຍ. ເຈົ້າຢາກໄປຊື້ຫຍັງກໍສຸດແລ້ວແຕ່ເຈົ້າເດີ. ໂດຍ ເຈົ້າຊິໄປຊື້ຫຍັງສົມມຸດວ່າ? ບໍ່ຮູ້. ບໍ່ຮູ້ແນວຊິຊື້. ເກັບໄວ້ກ່ອນເນາະ. ໂດຍ ໂອເຄ ຍັງບໍ່ໄດ້ມີແນວຈຳເປັນຕິ? ໂດຍ ໂອເຄ ກະໄວ້ຊື້ເຂົ້າຊື້ນ້ຳກໍໄດ້ ມາສູ່ພໍ່ສູ່ແມ່ ສູ່ນ້ອງສູ່ນຸ່ງກິນເດີ. ໂດຍ ເດີນ້ອງເດີ ເອົາມາສູ່ເພິ່ນກິນ ຈະໄດ້ກໍໄດ້ ກະອ້າຍເອົານຳເອົາມາໃຫ້ ພີ່ນ້ອງເນາະ. ຕອນແລກຄັນວ່າເພິ່ນຊິຂາຍເຄື່ອງແລ້ວ ຊິຊື້ເຄື່ອງຊອຍ ແຕ່ວ່າເພິ່ນບໍ່ໄດ້ຂາຍ ພີ່ນ້ອງເນາະ. ເບິດແລ້ວ ຂາຍຢູ່ແຕ່ເບິດແລ້ວຫັ້ນນະ. ໄດ້ບໍ່ຫຼາຍ. ຮະ? ໄດ້ບໍ່ຫຼາຍ. ໄດ້ບໍ່ຫຼາຍ. ຄັນເຈົ້າຂາຍຈິລໍໄດ້ຈັກມື້ຊິໄດ້ຊ່ຳ? ບໍ່ໄດ້. ບໍ່ໄດ້ຊ້ຳ. ໂດຍ ເດືອນໜຶ່ງກໍບໍ່ໄດ້ຊ່ຳໄດ໋ວ່າເນາະ ບໍ່ໄດ້ຊ່ຳໄດ໋ເນາະ. ເດືອນໜຶ່ງກໍບໍ່ຮອດ ບໍ່ຮອດຊ່ຳ ສີ່ຫ້າແສນກໍບໍ່ຮອດ. ກໍວ່າ ກະນັ້ນແຫຼະ ເພິ່ນເຫັນເຈົ້າດຸໝັ່ນຫັ້ນແຫຼະ ເຫັນເຈົ້າອົດທົນສູ້ຊົນຂາຍເຄື່ອງຄົນດຽວມືດໆ ມື້ນັ້ນແຫຼະ ເພິ່ນເຫັນໃນຄລິບບໍລີ ມື້ບໍລີມາກັບນ້ອງໆເພິ່ນນັ້ນແຫຼະ ເພິ່ນກະລິຕົນ ເພິ່ນກະຝາກມາໃຫ້ 100 ດອນ ເງິນ 100 ໂດລາ ມາແຕະເປັນເງິນກີບ ເຮົາກະປະມານ 2,200,000 ນີ້ແຫຼະ ແລ້ວແຕ່ຂຶ້ນໆລົງໆ ພີ່ນ້ອງ ເງິນກະໄດ້. ກະຝາກຂອບມຸກຂອບໃຈ ຂອບບຸນຂອບຄຸນເພິ່ນແດ່ເດີຫຼ້າເດີ. ອ້າຍໃຫຍ່ໃຈດີຢູ່ທາງຕ່າງປະເທດ ເພິ່ນບໍ່ໃຫ້ອອກຊື່ອອກສຽງ ເຈົ້າກຳເງິນຂຶ້ນແລ້ວກະນົບມືເພິ່ນເບິ່ງຢູ່. ເຈົ້າເວົ້າໂລດ. ເວົ້າບໍ່ເປັນ. ຮະ? ໂອ້ຍ ເມື່ອຍນຳເຈົ້າເດ້ ເວົ້າບໍ່ເປັນ. ເອົາ ອ້າຍຊິພາເວົ້າ ໂອເຄ. ໂດຍ ຂອບບຸນຂອບຄຸນເດີ. ຂອບຫຍັງ? ເອົາໃໝ່ ເອົາໃໝ່ ຕັ້ງສະຕິໜ້ອຍໜຶ່ງ. ຂອບບຸນຂອບຄຸນເດີ. ຂອບບຸນຂອບຄຸນເດີ. ອ້າຍໃຈດີ. ອ້າຍໃຈດີ. ຢູ່ຕ່າງປະເທດ. ຢູ່ຕ່າງປະເທດ. ທີ່ຝາກເງິນ. ທີ່ຝາກເງິນ. ມາໃຫ້ນ້ອງຊາ. ມາໃຫ້ນ້ອງຊາ. ໃຫ້ຢູ່ດີມີແຮງ. ໃຫ້ຢູ່ດີມີແຮງ. ໃຫ້ລ່ຳໃຫ້ລວຍ. ໃຫ້ລ່ຳໃຫ້ລວຍ. ປາດຖະໜາສິ່ງໃດ. ປາດຖະໜາສິ່ງໃດ. ໃຫ້ໄດ້ສິ່ງນັ້ນ. ໃຫ້ໄດ້ສິ່ງນັ້ນ. ສົມຄວາມປາດຖະໜາ. ສົມຄວາມປາດຖະໜາ. ລ່ຳລວຍ. ລ່ຳລວຍ. ຢູ່ດີມີແຮງ. ຢູ່ດີມີແຮງ. ສາທຸ. ໂອເຄ ຊື່ໆ ຕົງໄປຕົງມາອີກໄດ໋ ພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ. ລົມກັບຜູ້ບ່າວຜູ້ແພ້ວເປັນຢູ່ບໍ່ເຮີ້ຍ? ຮະ? ບໍ່ຄ່ອຍ. ຮະ? ໂອ້ ເວົ້າຫຍັງກໍບໍ່ຄ່ອຍຢາກເປັນເກາະ. ຜູ້ບ່າວໂທລົມມາຫຼິ້ນ ມາສົ່ງມາຫາມາຫຼິ້ນ ເວົ້າເປັນຢູ່ບໍ່ ສົມມຸດວ່າຫັ້ນນະ? ບໍ່ໄດ້ເວົ້າ. ບໍ່ໄດ້ເວົ້າ. ໂດຍ. ເຮັດໄດ້ຊະ ເບິ່ງໜ້າກັນຊື່ໆ ຄືນ້ອງເພິ່ນຫາ ເພິ່ນເຄີຍເວົ້ານຳເບົາລີ ຕອນເບົາລີຖ່າຍຄລິບ ເພິ່ນບອກວ່າເຮົາຫັ້ນຂາຍເຄື່ອງນຳກັນຫຼາຍຄົນ ແລ້ວເຮົາບໍ່ແພ້ເຂົາເຈົ້າ ບໍ່ແພ້ໝູ່ຫັ້ນນະ. ສ່ວນຫຼາຍໝູ່ກໍມັກປາກມັກເວົ້າ ແລ້ວໝູ່ກໍໄດ້ຂາຍ ໝູ່ເວົ້າເປັນເວົ້າຫຍັງຫັ້ນນະ. ແຕ່ວ່າຄືເຮົາເອງກໍບໍ່ຄ່ອຍເວົ້າ ບາງຄົນເຫັນລົດຈອດລົດຫຍັງ ເຂົາເຈົ້າກໍແລ່ນໃສ່ຫັ້ນນະ ແລ່ນໃສ່ແລ້ວກໍເຂົາເຈົ້າກໍໄດ້ຂາຍ. ແຕ່ນ້ອງເພິ່ນວ່າຄົນບໍ່ຄ່ອຍເວົ້າເດ້ ກໍເລີຍບໍ່ໄດ້ປາກ ກໍເລີຍບໍ່ໄດ້ຂາຍນຳເຂົາເຈົ້າຊ້ຳ ຈົນວ່າອິດອ່ອນພຸ້ນແຫຼະ ເພື່ອຊິໄດ້ຂາຍກໍໄດ້ ພີ່ນ້ອງເນາະ. ກໍມາສຳພາດເທື່ອສອງເທື່ອກໍໄຫ້ ນ້ອງເພິ່ນກໍໄດ້. ແຕ່ເບົາລີເຫັນແລ້ວກໍບາບ ຫຼາຍຄົນເຫັນກໍກະບາບນະ. ຈັກຊິເວົ້າແນວໃດ ສູ້ໆເດີ ບໍ່ຕ້ອງໄຫ້ເດີ ບັດນີ້ເດີນ້ອງເດີ ອົດທົນ. ໂດຍ. ກໍໃຫ້ເຈົ້າດຸໝັ່ນຄືເກົ່າເຈົ້າຫັ້ນແຫຼະເດີ ແນວໃດກໍໄດ້. ແຕ່ອ້າຍກໍຄືອ້າຍເວົ້າຫັ້ນແຫຼະ ຄັນບຸນວາສະໜາພາສົ່ງ ຄັນບຸນມີ ກໍອ້າຍກໍຊິຫາທາງຊ່ອຍ ກໍຄືນີ້ແຫຼະ ບໍ່ໄດ້ຊ່ອຍທາງອ້າຍກໍທາງອື່ນນຳແດ່ ຄືນ້ອງພັດໄຊນີ້ກໍທີມງານ ນ້ອງໆໃນທີມງານນີ້ແຫຼະ ເພິ່ນເຫັນແລ້ວກໍເພິ່ນມາຊ່ອຍກັນ ພີ່ນ້ອງເອີຍເນາະ. ເຈົ້າເວົ້າເຈົ້າຢາກໄດ້ຫຍັງນຳອ້າຍແຮງໆອີ່ຫຼີມື້ນະ? ເຮືອນ. ນອກຈາກເຮືອນເດ? ເຂົ້າ. ເຂົ້າ. ນອກຈາກເຂົ້າອີກເດ? ຄືເຈົ້າເວົ້າຢູ່ນະມື້ນະ. ບໍ່ຮູ້ ລືມ. ມີຫຍັງທີ່ເຈົ້າບໍ່ມີນະ? ບໍ່ແມ່ນລົດບໍ່? ແມ່ນບໍ່? ໂດຍ. ລົດຈັກແມ່ນບໍ່? ໂດຍ. ບໍ່ໄດ້ມີ ແຕ່ວ່າລົດ ບໍ່ມີ. ມີລົດຮ້າງ ລົດເກົ່າ ລົດຫຍັງກໍບໍ່ໄດ້ມີແນ່ບໍ່? ແຕ່ວ່າມີລົດໄຖບໍ່? ມີລົດໄຖຄັນໜຶ່ງ. ໂດຍ. ຍັງໄດ້ຢູ່ຕິ ລົດໄຖຍັງໃໝ່ຕິ ລົດໄຖ? ໂດຍ ຍັງໃຊ້ໄດ້ຢູ່. ໂອເຄ ຖ້າເປັນລົດຈັກກໍປະມານ 700 800 ຫຼຽນນີ້ແຫຼະພີ່ນ້ອງ ລົດໂຕທຳມະດາ ແບບວ່າເຮົາພໍຊື້ແດ່ຫັ້ນນະ ເຮົາຊື້ຊ່ອຍແຕ່ເກົ່າຫັ້ນນະພີ່ນ້ອງເນາະ. ມາແລ້ວບໍ່ ພໍ່ມາແລ້ວບໍ່? ຂາຍເຮືອນລູກໃພ້ເດີ ຮຽບຮ້ອຍ ຊ່າງເຮັດປິດຈອບເລີຍ ແລ້ວຮຽບຮ້ອຍແລ້ວ. ລູກຊາຍສົ່ງຫາ. ອົດທົນເດີ ຄັນວ່າອ້າຍຖືກລາງວັນໃຫຍ່ໆ ຊິຊື້ມາໃຫ້ດອກລົດ ຖືກເບິ່ງຖືກເລກກ່ອນ. ໂດຍ. ບອກແດ່ກວ່າ ເລກຫຍັງອອກແລ້ວ? ບໍ່ຮູ້ ກັບຊື້ຂັນ ຊື້ເລກງູ. ຮະ? ຊື້ເລກງູ. ເຈົ້າຊື້ເລກງູ? ໂດຍ. ຊື້ຈັກພັນມັນຊິຈຸບລົດເຈົ້ານີ້ ສົມມຸດວ່າເບິ່ງ. ບໍ່ຮູ້. ມັນບໍ່ອອກອະ. ເຈົ້າຊື້ເລກງູ ມື້ນີ້ເຈົ້າຊື້ບໍ່? ຊື້. ຊື້. ເຈົ້າໄປເຫັນງູບໍ່? ບໍ່ເຫັນ. ຢາກຊື້. ເປັນຫຍັງຈຶ່ງຢາກຊື້? ຢາກຊື້. ມື້ກ່ອນຊື້ເລກຫຍັງ ມື້ກ່ອນ? ບໍ່ໄດ້ຊື້. ເຄີຍຖືກບໍ່? ຊື້ປ່ອງເທົ່າໃດ? ປ່ອງ 5000. 5000 ກໍຖ້າມັນຖືກກໍໄດ້ປະມານ 400-500 ບາດນີ້ແຫຼະພີ່ນ້ອງ ໄດ້ປະມານນັ້ນ. ໂອເຄ ໂອເຄ ດີໃຈບໍ່ນີ້ ດີໃຈບໍ່ນີ້ ໄດ້ເງິນນີ້? ດີໃຈ. ໂອ້ຍ ສາຍເມື່ອຍນຳເຈົ້າເລີຍ. 20 ປີ 20 ປີ 20 ປີ ເຄີຍເປົ່າເຄ້ກວັນເກີດບໍ່? ວັນເກີດມື້ໃດ ມື້ໃດ? ບໍ່ເຄີຍ. ອາຍຸ 20 ປີນ້ອງເພິ່ນ ວັນເກີດມື້ໃດ? ເດືອນໃດ? ບໍ່ຮູ້. ມີຫຍັງທີ່ເຈົ້າຮູ້ແດ່? ບອກອ້າຍແດ່ ກໍບາບ. ເຮັດຫຍັງເປັນແດ່ເຈົ້າ? ເປັນເບິດ. ເປັນເບິດເລີຍ. ມີຫຍັງແດ່ທີ່ເຈົ້າເຮັດບໍ່ເປັນ? ບໍ່ຮູ້. ໂອ້ຍ ເມື່ອຍເດ້. ແກງໜໍ່ໄມ້? ເປັນ. ແກງເຫັດປວກ? ເປັນ. ເປັນ. ແຊບຢູ່ບໍ່ແຫຼະ? ບໍ່ ມັນອາດຊິເຄັມ. ມັນເປັນຫຍັງເກາະ? ມັນເຄັມ. ມັນເຄັມ. ກໍໂຕໃສ່ເກືອຫຼາຍມັນກໍເຄັມຕົວະ. ມັນບໍ່ຍາກດອກ ມັນເຄັມເຮົາກໍຫຼຸດຄວາມເຄັມອອກ. ນີ້ເຄີຍຍ້ອງວ່າແຊບຢູ່ບໍ່? ບໍ່ເຄີຍເຮັດໃຫ້ໃຜກິນ. ບໍ່ເຄີຍເຮັດໃຫ້ໃຜກິນ. ເອົາ ພໍ່ແມ່ເດ? ພໍ່ແມ່ກະ ລາວເຮັດກິນເອງ ລາວ. ລາວວ່າເຮັດແລ້ວບໍ່ແຊບ. ເຮັດບໍ່ຖືກປາກເພິ່ນ. ແຕ່ວ່າແຜນສູງ ຈັກເຮັດຄືບໍ່ແຊບບໍ່ຊາບ ຈັກບໍ່ຢາກໃຫ້ຄົນໃຊ້ເດ້ ແມ່ນບໍ່? ເອີ ຕຳບັກຫຸ່ງແຊບບໍ່ເຮີ້ຍ? ກະ ພໍກິນຢູ່ຕິ? ໂດຍ. ກະວ່ານ້ອງສາເອີຍ ອັນນີ້ເປັນສະພາບເຮືອນນ້ອງຫຼ້າເພິ່ນ ບັນຍາກາດຝົນຕົກ ຖ້າຝົນຕົກລິນຫັ້ນນະ ນ້ອງເພິ່ນໜຶ້ງເຂົ້າຢູ່ ຖ້າຝົນຕົກລິນນີ້ກະ ໂອ້ຍ ບໍ່ຢາກຊິເວົ້າເຖິງ ຕົກລິນອີ່ຫຼີກະພໍຢູ່ເນາະນ້ອງເນາະ. ໂດຍ. ແຕ່ວ່າຖ້າມັນແຮງ ມັນລົມ ມັນຫຍັງກະບໍ່ເປັນຕາຢູ່ເນາະ. ໂດຍ. ນີ້ແຫຼະນີ້ ພີ່ນ້ອງ ເອົາໂປ່ງເປິງຢູ່ເຮືອນນ້ອງຫຼ້າເພິ່ນກະ ສະພາບຄືເຫັນ. ເຈົ້າເຄີຍຂາຍນ້ຳປັ່ນນ້ຳຫຍັງບໍ່? ເຄີຍ ຂາຍຊ່ວງແລງ. ເອີ ຂາຍຊ່ວງໃດເກາະ? ຊ່ວງອັນຕົກແລງ ຊ່ວງອັນ ເກີດຫຍັງຂຶ້ນບາດນີ້? ພໍໄດ້ແປັບໜຶ່ງ. ໂດຍນ້ອງ ສະບາຍດີ. ໂດຍ ສະບາຍດີ ຍັງຢູ່ພຸ້ນບໍ່ອ້າຍ? ນີ້ແມ່ນຍັງຄຸຍນຳນ້ອງຊາຢູ່. ອໍ ເກີດຫຍັງຂຶ້ນ? ຢູ່ໃນເຮືອນນ້ອງນ້ອຍ ວ່າກົ້ນໄມ້ບໍ່ເຫັນ ມາຮອດເຮືອນເພິ່ນວ່າລືມ. ເອົ້າ ບໍ່ເຫັນກົ້ນ ບໍ່ເຫັນກົ້ນມັນ. ໜິບໃສ່ຖົງມາເລີຍນະ ລືມເອົາມາໃສ່ກ່ອງ ສົງໄສ ດຽວຊິເມືອແວະເບິ່ງໃຫ້ຊັ້ນນະ ຄັນວ່ານັ້ນກະ ບັດເມືອ. ເດີໆ ຄັນວ່ານັ້ນເບິ່ງໃຫ້ເດີ ອັນແຖວເຮືອນນ້ອງນ້ອຍນະ ຄັນບໍ່ເຫັນແລ້ວກະຢ່າໃຫ້. ໂອເຄ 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 ດຽວເມືອແວະເບິ່ງໃຫ້. ໂດຍໆ ຂອບໃຈ. ໂດຍໆ ໂດຍ. ໄມ້ພັດໄຊເຫ່ຍ. ໂອເຄ ພີ່ນ້ອງເນາະ ເພິ່ນຍັງຖ້າອ້າຍບໍ່? ບໍ່ຮູ້. ເມືອໄປແລ້ວບໍ່? ໃຜຂາຍຢູ່ຫັ້ນ? ບໍ່ໄດ້ຍ່າງ ມີແຕ່ເພິ່ນຮ້ອງໃສ່ແຊວໆຢູ່ ຊ່ວຍແດ່ ຊິຊ່ວຍແດ່ວ່າຊັ້ນດອກ. ພໍໄດ້ອີ່ຫຍັງ ພໍໄດ້ ເພິ່ນວ່າຈິລໍເຫຼືອ 200-300 ບໍ່? ໂດຍ. ຫ່ານ ຫ່ານ ປາກເລີມາແລ້ວເດ້ບາດນີ້ຫຼ້າເອີຍ. ໄອ້ 100 ຕໍ່ 50 ແມ່ນບໍ່ ໂດຍທົ່ວໄປ? ໂດຍ. ເອີ ເອົາລະເດີ ບາດນີ້ເດີ ພີ່ນ້ອງເດີ ໃນບ້ານເຮັດແລ້ວ. ເພິ່ນມີງານຫຍັງນີ້ລະ? ບໍ່ມີ. ເພິ່ນປະກາດໃຫ້ຫຍັງລະ? ມາຟັງກ່ອນ. ມື້ນີ້ກະ 13 ຄ່ຳແລ້ວ ມື້ນີ້ເນາະ ມື້ອື່ນກະ 14 ຄ່ຳເນາະ. ຄັນຊັ້ນກະແຈ້ງການໃຫ້ອອກຕົນຍາດໂຍມຊາວບ້ານອາກາໄຊເຮົາ ມື້ອື່ນເນາະ ໜ້າຕາເພິ່ນຊິມາບິນທະບາດຢູ່ບ້ານເຮົາເດີ. ໂອ້ ແມ່ນບໍ່? ໂດຍ. ມີອາຈານເພິ່ນຊິມາບິນທະບາດ ມາແຕ່ໃສນະ? ດົງນາຂາມ. ເອີ ໃສ່ບາດບໍ່ນີ້? ທັນບໍ່ນີ້ເຈົ້ານີ້? ໂດຍ. ຜູ້ສາວນີ້ຕື່ນຈັກໂມງນີ້? ທັນ 5 ໂມງ. ໂອ້ ອ້າຍຫາກະນອນ ອາລີ ອ້າຍນີ້ຫາກະນອນ. ໂອ້ ເຈົ້າຕື່ນແຫຼະ. ໂດຍ. ສະແດງວ່ານອນແຕ່ຫົວແລງອີ່ຫຼີ. ນອນກະ 9 ໂມງ 10 ໂມງກະນອນແລ້ວ. ໂອເຄ ໂອເຄ ດີ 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 ພີ່ນ້ອງເອີຍເນາະ. ນີ້ລົງ ເພິ່ນວ່າຊິມີຄົນມາບິນທະບາດ. ໂອເຄລະ ສຽງກະເລີ່ມມາແລ້ວ ກະປະມານນັ້ນແຫຼະເດີຫຼ້າເດີ. ໂດຍ. ຈັ່ງໃດກະໃຫ້ອົດທົນເດີ ອົດທົນ ຢ່າງໜ້ອຍກະມີ ເພິ່ນຊິກໍ່ເຮືອນໃຫ້ແລ້ວເດ້. ເງິນ 1000 ຫຼຽນນຳພັດໄຊນະ ພັດໄຊເວົ້ານຳຢູ່ ເງິນ 1000 ຫຼຽນ ແລ້ວກະບໍ່ຮູ້ວ່າມັນຊິແລ້ວຮອດໃສ. ແຕ່ວ່າຫັກຄ່າຊ່າງອອກກະເບິດເຄິ່ງໜຶ່ງແລ້ວຫັ້ນ. ເຮືອນນ້ອງເພິ່ນໃກ້ວັດເດ້ພີ່ນ້ອງ ສຽງກະເລີຍບັງແມງໆນີ້. ນັ້ນແລ້ວ ຢູ່ດີມີແຮງ ອ້າຍໄປປ້າກ່ອນເດີບັດນີ້ເດີ. ໂດຍ. ໂດຍ. ເຈົ້າເພິ່ນຖ້າຂາຍຈິລໍໃຫ້ຢູ່ບໍ່ຈັກ. ໂອເຄ ມາຕໍ່ໜ້ອຍໜຶ່ງ ເອົາກະເປົາ ໃສ່ກະເປົາໃຫ້ ແຕ່ວ່າຂະໜົມເຈົ້າເອົາໄວ້ກິນບໍ່ໄດ້ເດ້ນີ້. ໂອ້ຍ ຂອງຟອດເດ້ນີ້. ໂອ້ຍ ຕະຫຼົກນ້ອງສາ. ເກັບໄວ້ ເກັບໄວ້ ມາ ໄມ້ມາໃຫ້ອ້າຍ. ເກັບໄວ້ໃຊ້ໄວ້ຈ່າຍ ເຕີມເງິນຫັ້ນແຫຼະເນາະ ເຕີມບັດເຕີມງົບເຕີມເງິນ ໃຊ້ໄປພີ່ນ້ອງເອີຍ. ໄປ ໄປ ກັບກ່ອນບາດນີ້ພີ່ນ້ອງ ກັບກ່ອນ. ເມືອແລ້ວພີ່ນ້ອງ ວ່າຊິມາຊື້ຈິລໍຊ່ອຍຢູ່ ມັນກໍມືດແຫຼະ ຄືວ່າຢູ່ນີ້ແຫຼະ ໝ່ອງນ້ອງເພິ່ນນັ່ງຂາຍກໍໄດ້ ກີ້ນີ້ກໍ FC ເພິ່ນຮ້ອງໃສ່ ຊື້ຊ່ອຍແດ່ ຊາແນວ ຊັ້ນ ແຕ່ວ່າເມືອແລ້ວ. ເອົ້າ ນີ້ກໍ ບ່າວລີເນາະ ເອົາເງິນມາມອບໃຫ້ນ້ອງຊ້າເພິ່ນ ເປັນບັນຍາກາດຊ່ວງແລງໆ ມອບໃຫ້ ແລ້ວກະໃຫ້ເພິ່ນໄວ້ໃຊ້ໄວ້ຈ່າຍເປັນເງິນ 100 ດອນ ຫຼືວ່າ 2,200,000 ກີບເດີພີ່ນ້ອງເດີ. ນີ້ກໍເປັນເຮືອນຂອງນ້ອງຫຼ້າເພິ່ນເນາະ ຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆ ທາງອ້າຍໃຈດີຢູ່ທາງຕ່າງປະເທດ ເພິ່ນສົ່ງເງິນມາໃຫ້ ໃຫ້ບ່າວລີເອົາມາໃຫ້ນ້ອງຊ້າເພິ່ນ ກໍໃຫ້ອ້າຍຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດ ກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ລ່ຳລວຍຢູ່ດີມີແຮງ ເດີນທາງໄປທາງໃດມາທາງໃດກໍໃຫ້ຕະຫຼອດປອດໄພເດີອ້າຍເດີ ສາທຸ. ໄປແລ້ວ ລ່ຳລວຍ ລ່ຳລວຍ.